ຊື່ບົວສະຫວັນ ລາຊະວົງ ມາຈາກໂຮງໝໍນ່ານແຂວງ ຮັບຜິດຊອບຂະແໜງປະສູດເນາະ. ໂອເຄ. ສະບາຍດີເນາະ ຂ້າພະເຈົ້າ ນາງ ສົມເປັງ ມາຈາກໂຮງໝໍທະຫານ. ໂອເຄ ຜູ້ນີ້ລາວບໍ່ຮູ້ເດ້ວ່າມາແຕ່ໃສ. ຂ້າພະເຈົ້າຊື່ຕານ ມາຈາກສຸກສາລາ 13 ເຮັດໜ້າທີ່ຮັບຜິດຊອບເປັນວຽກງານສັນຍາ. ສະບາຍດີ ຂ້າພະເຈົ້າຊື່ນາງ ບົວຈັນ ອິນສົມເດັດ ມາຈາກສຸກສາລາ 13 ຮັບຜິດຊອບວຽກງານສະຖິຕິທະເລ. ຜູ້ນີ້ໂສດ ຜູ້ນີ້ນະ. ສະບາຍດີ ຂ້າພະເຈົ້າຊື່ນາງ ບົວວັນ ມາຈາກຫ້ອງການສາທາລະນະ ໜ້າທີ່ຮັບຜິດຊອບແມ່ນສັກຢາຕ້ານພະຍາດ. ໂອເຄ. ສະບາຍດີຕອນເຊົ້າເນາະ ຂ້າພະເຈົ້າຊື່ນາງ ບົວມະນີ ໜ້າທີ່ຮັບຜິດຊອບວິຊາການແມ່ແລະເດັກ ມາຈາກສະຖານເມືອງຜົ້ງສາລີເນາະ ຂໍຂອບໃຈ. ສະບາຍດີ ຂ້າພະເຈົ້າຊື່ ທ້າວ ບຸນສວນ ມາຈາກໂຮງໝໍນ້ອຍສຸກສາລາ ແຂວງວຽງຈັນ ໜ້າທີ່ຮັບຜິດຊອບວິຊາການ. ເຈົ້າ ສະບາຍດີເນາະ ຂ້າພະເຈົ້າຊື່ ຄຳແດງ ສີດາ ມາຈາກສະຖານເມືອງຜົ້ງສາລີ ໜ້າທີ່ຮັບຜິດຊອບແມ່ນວຽກງານສະຖິຕິ. ສະບາຍດີ ຂ້າພະເຈົ້າຊື່ ຄຳພາ ມາຈາກໂຮງໝໍຊຸມຊົນ ຮັບຜິດຊອບວຽກງານສັນຍາ. ໂອເຄ. ສະບາຍດີຕອນເຊົ້າ ຂ້າພະເຈົ້າຊື່ ນາງ ບົວຈັນ ມາຈາກສຸກສາລາວຽງຟາງ ໜ້າທີ່ຮັບຜິດຊອບວຽກງານສະຖິຕິ. ເຈົ້າ. ສະບາຍດີຕອນເຊົ້າ ຂ້າພະເຈົ້າຊື່ ບົວສະຫວັນ ມາຈາກສຸກສາລາແຂວງວຽງຈັນ ໜ້າທີ່ຮັບຜິດຊອບແມ່ນກອງທຶນເນາະ. ສະບາຍດີ ຂ້າພະເຈົ້າຊື່ ພອນແກ້ວ ມາຈາກສຸກສາລາແຂວງວຽງຈັນ ໜ້າທີ່ຮັບຜິດຊອບສັກຢາແມ່ແລະເດັກ. ສະບາຍດີຕອນເຊົ້າເນາະ ຂ້າພະເຈົ້າຊື່ ມາລິນຕາ ມາຈາກໂຮງໝໍນ້ອຍຫາດສາເນາະ ໜ້າທີ່ຮັບຜິດຊອບແມ່ນວຽກງານແມ່ແລະເດັກ. ຜູ້ນີ້ກໍໂສດເດີ ໂສດລູກສອງ ລູກໜຶ່ງ. ສະບາຍດີຕອນເຊົ້າເນາະ ຂ້າພະເຈົ້າມາຈາກໂຮງໝໍນ້ອຍແຫງໃຕ້ ໜ້າທີ່ຮັບຜິດຊອບສະຖິຕິແມ່ແລະເດັກ ຂໍຂອບໃຈ. ສະບາຍດີຕອນເຊົ້າ ຂ້າພະເຈົ້າຊື່ ຈັນສະໄໝ ມາຈາກໂຮງໝໍນ້ອຍແຫງໃຕ້ ໜ້າທີ່ຮັບຜິດຊອບວິຊາການ. ໂອເຄ. ເຈົ້າ ສະບາຍດີເນາະ ຂ້າພະເຈົ້າຊື່ ຈັນແກ້ວ ເນາະ ມາຈາກໂຮງໝໍຊຸມຊົນເມືອງຜົ້ງສາລີ ແຂວງຜົ້ງສາລີ ໜ້າທີ່ຮັບຜິດຊອບຢູ່ເປັນຮອງດ້ານວິຊາການ ທາງດ້ານຂໍ້ມູນຕະຫຼາດປະສູດພະຍາດ. ເຈົ້າ. ເຈົ້າ ສະບາຍດີ ເຈົ້າ ນີ້ມາຈາກໂຮງໝໍຊຸມຊົນ ໜ້າທີ່ຮັບຜິດຊອບສະຖິຕິ. ເຈົ້າ. ຂ້າພະເຈົ້າຊື່ ນາງ ບົວສະຫວັນ ມາຈາກໂຮງໝໍນ້ອຍຫາດສາ ຮັບຜິດຊອບວຽກງານສັກຢາ. ສະບາຍດີ ຂ້າພະເຈົ້າຊື່ ນາງ ແກ້ວ ມາຈາກສຸກສາລາເມືອງວຽງຈັນ ໜ້າທີ່ຮັບຜິດຊອບວຽກງານ. ເອົາ ຜູ້ບ່າວສຸດຫຼໍ່ສຸດທ້າຍ. ສະບາຍດີຕອນເຊົ້າ ຂ້າພະເຈົ້າຊື່ ພອນສຸລິນ ສີງາມແກ້ວ ມາຈາກສຸກສາລາຍອງຟາງ ໜ້າທີ່ຮັບຜິດຊອບແມ່ນອາຫານແລະຢາ.